ຫຼາຍພາກສ່ວນ ໄດ້ຮັບການຝຶກອົບຮົມຫຼັກສູດການສືບສວນສອບສວນ, ການດຳເນີນຄະດີອາຍາ ເພື່ອຖອດຖອນບົດຮຽນ, ໂດຍສະເພາະຜູ້ທີ່ມີປະສົບການໃນການເຮັດວຽກຕົວຈິງ ທີ່ໄດ້ປະສົບພົບພໍ້ເຖິງຄວາມຫຍຸ້ງຍາກໃນການດຳເນີນຄະດີອາຍາໃຫ້ມີຄວາມເຂັ້ມແຂງ. ພິທີຈັດຂຶ້ນໃນວັນທີ 21 ເມສາ 2025 ນີ້ ທີ່ເມືອງວັງວຽງ ແຂວງວຽງຈັນ, ໂດຍໃຫ້ກຽດເປັນປະທານຮ່ວມຂອງທ່ານ ວິລະສິດ ສິງກາວົງໄຊ ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ອົງການໄອຍະການປະຊາຊົນສູງສຸດ, ທ່ານ ໄມເຄິລ ບອກເຄີເລີສ ຜູ້ຊ່ຽວຊານທາງດ້ານກົດໝາຍສະຖາບັນ ILSTA, ມີອົງການໄອຍະການປະຊາຊົນສູງສຸດ, ອົງການໄອຍະການທະຫານຂັ້ນສູງ, ອົງການໄອຍະການທະຫານພາກກາງ, ພະແນກໄອຍະການທະຫານກອງພົນທີ 1, ອົງການໄອຍະການປະຊາຊົນພາກກາງ, ອົງການໄອຍະການປະຊາຊົນແຂວງ, ກະຊວງປ້ອງກັນຄວາມສະຫງົບ, ອົງການກວດກາແຫ່ງລັດ, ສຳນັກງານຂໍ້ມູນຕ້ານການຟອກເງິນ, ກົມກວດກາປ່າໄມ້ ແລະ ອົງການໄອຍະການປະຊາຊົນເຂດປະຈຳເມືອງເຂົ້າຮ່ວມ. ທ່ານ ວິລະສິດ ສິງກາວົງໄຊ ໄດ້ເນັ້ນຫຼາຍບັນຫາທີ່ສຳຄັນຕໍ່ຄູ ແລະ ນັກສຳມະນາກອນທີ່ໄດ້ເຂົ້າຮ່ວມໃນການຝຶກອົບຮົມ ແມ່ນສຸມໃສ່ລະບຽບຂັ້ນຕອນຂອງການສືບສວນ, ສອບສວນ, ການດຳເນີນຄະດີອາຍາ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ວິທີການນຳໃຊ້ທັກສະຕົວຈິງເຂົ້າໃນການສືບສວນ, ສອບສວນ ກະທຳຜິດຕົ້ນທີ່ມີການພົວພັນກັບການຟອກເງິນ ໃນຫົວຂໍ້ດັ່ງກ່າວຄື ການຮຽນຮູ້ວິທີການສືບສວນສອບສວນຄະດີອາຍາ, ອົງປະກອບການກະທຳຜິດທາງອາຍາ ແລະ ຝຶກຫັດພາກປະຕິບັດຕົວຈິງ, ຂະບວນການສືບສວນສອບສວນຄະດີອາຍາຂັ້ນພື້ນຖານ ແລະ ຝຶກຫັດພາກປະຕິບັດຕົວຈິງ, ການກວດກາສະຖານທີ່ເກີດເຫດ ແລະ ຝຶກຫັດພາກປະຕິບັດຕົວຈິງ, ແຫຼ່ງທີ່ມາຂອງຫຼັກຖານ, ການສາທິດ, ການປະເມີນ, ການສືບສວນສອບສວນເບື້ອງຕົ້ນ, ຍຸດທະສາດດ້ານການເອົາຄຳໃຫ້ການ, ເຕັກນິກກ່ຽວກັບຄຳຖາມ, ການວາງແຜນເອົາຄຳໃຫ້ການ, ວຽກງານການສອບສວນຂອງເຈົ້າໜ້າທີ່ຕຳຫຼວດ, ນິຕິວິທະຍາຂັ້ນພື້ນຖານ, ມາດຕະການຂັ້ນຕອນການດຳເນີນງານ, ການສືບສວນສອບສວນລະຫວ່າງເຂດອຳນາດສານ, ຈຳລອງເຫດການລັກລອບນຳເຂົ້າ ແລະ ການຟອກເງິນ ແລະ ຝຶກຫັດພາກປະຕິບັດຕົວຈິງ, ອົງປະກອບການກະທຳຜິດກ່ຽວກັບການຄ້າມະນຸດ ແລະ ຝຶກຫັດພາກປະຕິບັດຕົວຈິງ. ໃນຕອນທ້າຍ, ທ່ານປະທານກອງປະຊຸມໄດ້ມີຄຳເຫັນຊີ້ນຳໃຫ້ບັນດາຜູ້ເຂົ້າຮ່ວມເອົາໃຈໃສ່ຮັບຟັງຄົ້ນຄວ້າ, ປະກອບຄຳເຫັນ, ປຶກສາຫາລື, ແລກປ່ຽນກັນຢ່າງກວ້າງຂວາງ ແລະ ກົງໄປກົງມາກັບຜູ້ຊ່ຽວຊານ ເພື່ອຖອດຖອນບົດຮຽນ, ໂດຍສະເພາະຜູ້ທີ່ມີປະສົບການໃນການວຽກງານຕົວຈິງ ທີ່ໄດ້ປະສົບພົບພໍ້ເຖິງຄວາມຫຍຸ້ງຍາກໃນການດຳເນີນຄະດີອາຍາໃຫ້ມີຄວາມເຂັ້ມແຂງ. ຊຸດຝຶກອົບຮົມຫຼັກສູດການສືບສວນສອບສວນຄະດີອາຍາ ຈະໄດ້ດຳເນີນໄປຮອດວັນທີ 2 ພຶດສະພາ 2025 ຈຶ່ງຈະສຳເລັດ.